ມາຫາແດ່ເດ້ ສົ່ງໄປ. ຢາກໄດ້ລົດ ເຮົາສົ່ງໄປ. ນ້ຳມັນບໍ່ມີ ເຮົາສົ່ງໄປໃຫ້. ແລ້ວແມ່ນໃຜຄ້ຳໃຜ? ແລະບາງຄົນຍັງກັບມາແລ້ວ ມັນຍັງວ່າປະເທດລາວຈະເລີນ. ຂ້າພະເຈົ້າຍັງຢາກຫົວ. ຄັນປະເທດລາວຈະເລີນຫັ້ນນະ ເປັນຫຍັງຂ້າລາຊະການ ພະນັກງານຕຳຫຼວດຈຶ່ງບໍ່ມີເງິນເດືອນກິນ? 3 ເດືອນຈຶ່ງຈ່າຍ 4 ເດືອນຈຶ່ງຈ່າຍ. ບໍ່ແມ່ນເງິນເດືອນ ເງິນໄຕມາດ ຊ້ຳຈ່າຍບໍ່ພໍອີກເດ້ ຍັງຈ່າຍຕິດໜີ້ອີກ. ນັກຮຽນຊິໄປໂຮງຮຽນກໍຕ້ອງໄດ້ຈ່າຍ, ຊິຮຽນຊິເສັງກໍຕ້ອງໄດ້ຈ່າຍເງິນຄ່າເສັງ. ເສັງບໍ່ໄດ້ຈ່າຍໃຫ້ກໍໄດ້, ບັດໄປເຮັດການໄດ້ຈ້າງເຂົາອີກ, ບັດເຮັດການແລ້ວບໍ່ມີເງິນເດືອນກິນ. ອັນນັ້ນວ່າທ່ານຍັງຊິມາປ້ຳກັນຢູ່ນີ້. ຄິດເບິ່ງແດ່ແມ້ ຄຳເວົ້າຂອງພວກທ່ານນັ້ນ, ຄິດເບິ່ງແດ່ ຄິດຄືນຫຼັງແດ່ ກ່ອນຊິມາເປັນສະມາຊິກພວກທ່ານເດ້. ພວກທ່ານເດ້ ເຊັນໃບຄຳຮ້ອງເຂົ້າໃດ ເຮັດໃບຄຳຮ້ອງເຂົ້າໃດ ບໍ່ແມ່ນມາເຂມາຂາເຂົ້າມາເດ້. ຄັນຄຳຮ້ອງເຂົ້າມາຕ້ອງນັບຖືທຳມະນູນ ຕ້ອງນັບຖືກົດເກນ ມັນຈັ່ງຖືກຕ້ອງ. ອັນນີ້ພວກທ່ານເຮັດແບບນັ້ນ ຂ້າພະເຈົ້າບໍ່ພ້ອມ ແລະກໍໄປນຳບໍ່ໄດ້ ແລະກໍບໍ່ຢາກຟັງອີກ ການໂຈມຕີ ກ່າວຫາໂຈມຕີຂອງພວກທ່ານຢູ່ໃນສະຖານີ. ອັນນີ້ຂ້າພະເຈົ້າຂໍມີຄວາມເຫັນເພີ່ມເທົ່ານັ້ນແຫຼະເນາະ ໃຫ້ພວກທ່ານນັ້ນໄປຕິດຕອງອີກແດ່ ວ່າພວກທ່ານເຮັດຖືກຕ້ອງບໍ່. ທຳມະນູນເຮົາມີການຂຶ້ນທະບຽນນຳປະເທດເຢຍລະມັນ ເຮົາກໍເຮັດຖືກຕ້ອງ ພວກທ່ານກໍເຫັນ. ແລ້ວເປັນຫຍັງຈະມາຫັກຫຼັງປັກປ້ຳການຈັດຕັ້ງຂອງຕົວເອງ ຫຼືວ່າຖືກຫຼອກໄປແລ້ວບໍ? ພວກທ່ານນະຖືກສຸພານຸວົງຫຼອກມາແລ້ວນະ, ຖືກໄກສອນຫຼອກມາແລ້ວນະ, ຍັງຊິມາຖືກຫຼອກອີກຫວາ? ດຽວນີ້ຍັງມີພັກ ແລະ ລັດ, ຄະນະພັກ ແລະ ລັດຈະມາຫຼອກເບື້ອງຫຼັງພວກທ່ານອີກແລ້ວຫວາ? ໃຫ້ຄິດຄັກໆເດີ ຂອບໃຈ. ເຈົ້າ ທ່ານປະທານ ສະຫຼຸບຊະ ສະຫຼຸບຊະ. ທ່ານປະທານຍັງຢູ່ບໍ່? ບໍ່ ຢາກເຊັກເບິ່ງກ່ອນ ທ່ານປະທານຍັງຢູ່ບໍ່? ໂອເຄ ສະເໜີທ່ານຄຳບານກ່ອນນະ ຄະນະອາຈານທ່ານຄຳບານ ແລ້ວ ທ່ານຕຸ້ຍມະນີຄຳເນາະ ຄຳວ່າຈະເລີນນີ້ ຄືທ່ານຕຸ້ຍມະນີຄຳມັນຈະເລີນຫັ້ນນະ ຢູ່ເມືອງລາວ ອັນນີ້ກໍກ່າວເຖິງອັນນັ້ນ ສະພາບການຢູ່ເມືອງລາວຊະ. ຄັນວ່າຈະເລີນ ດຽວນີ້ເງິນເດືອນບໍ່ ມັນກໍໃຫ້ຂ້າລາຊະການ ເພິ່ນເວົ້າຈະໃຫ້ເງິນເດືອນນັ້ນໆ ເວົ້າ 10 ເທື່ອແລ້ວ ທ່ານທອງລຸນນັ້ນນະ 10 ເທື່ອແລ້ວ ເຂົາຍັງບໍ່ໄດ້ຟັງ ເງິນເດືອນບໍ່ຈະໃຫ້ ເດືອນ 4 ເພິ່ນຮັບຕຳແໜ່ງມາພຸ້ນນະ ດຽວນີ້ຍັງຮັບເຮັດບໍ່ໄດ້. ເລື່ອງການອັນນ່າ ເລື່ອງການຫາເງິນເຮັດອັນນີ້ນະ ເອົາຂາຍອັນນັ້ນນະ ຈັບໂຈນຜູ້ໃຫ້ລູກຫຼານໄປຂາຍຢາບ້າ ນີ້ ເພື່ອເອົາເງິນນຳມາລ້ຽງຊົ່ວຄາວນີ້ ອັນນັ້ນ ອັນນັ້ນໜຶ່ງ ອັນຈະເລີນຮູບໃດເລີຍນັ້ນນະ ອັນຫົນທາງຫັ້ນນະ ເພິ່ນເວົ້າຫັ້ນນະ ທ່ານຈຸມມາລີ ເພິ່ນວ່າເຂົ້າມາແຕ່ກີ້ ເຂົ້າມາວຽງຈັນນັ້ນນະ ວ່າຫົນທາງນີ້ກໍບໍ່ມີ ເພິ່ນວ່າກໍບໍ່ມີ ເພິ່ນວ່ານະ ຫົນທາງກໍບໍ່ມີ ແຕ່ວ່າມີຫຍັງ ຄັນວ່າຫວຽດນາມມັນຈະເລີນຫຼາຍກວ່າໝູ່ ເພາະວ່າອາເມລິກາສ້າງໃຫ້ ບັດຢູ່ວຽງຈັນຂ້ອຍເຂົ້າມາ ເພິ່ນວ່າບໍ່ມີເສັ້ນທາງໃດປູຢາງ ເພິ່ນວ່າຈັ່ງ ແລະຕາໄປຢູ່ໃສ ຄືບໍ່ເບິ່ງໃນວຽງຈັນ ເສັ້ນຂຶ້ນເສັ້ນລ່ອງຫັ້ນ ເຂົາປູມາຄວັນນັ້ນ ຄັນນັ້ນ ທາງໄປທ່າເຮືອ ຄືບໍ່ເບິ່ງແດ່ ອັນຈະເລີນຢູ່ໃສ ອັນໂຮງຮຽນນັ້ນ ຝາໄມ້ເຮ້ຍ ຫຼັງຄາກໍບໍ່ມີ ອັນນັ້ນບໍ່ຈະເລີນ. ທ່ານປະທານສະຫຼຸບຊະ. ອັນນັ້ນຢາກເວົ້າແນວນັ້ນ ທ່ານປະທານ ມັນ ເຈົ້າ ນະ ຂໍຂອບໃຈນຳທ່ານຄຳບານ ຂໍຂອບໃຈນຳທ່ານຕຸ້ຍເນາະ. ປະທານກັບຄືນມາແລ້ວບໍ່? ກະຢາກສະຫຼຸບແລ້ວເດ້ນີ້. ຄັນທ່ານປະທານພໍຈະສຽງກັບຄືນມາແລ້ວ ກະຢາກໃຫ້ທ່ານປະທານສະຫຼຸບເລີຍ. ເມື່ອກີ້ ອິນເຕີເນັດເພິ່ນອ່ອນຫຼາຍເນາະ. ເມື່ອກີ້ເພິ່ນມາແລ້ວ ໄດ້ປະທານແລ້ວ ທຳທາງໃຊ້ໂທລະສັບພົ້ນ. ມາແລ້ວ ມາແລ້ວ. ກັບຂຶ້ນມາແລ້ວ ເພິ່ນໄດ້ຍິນແລ້ວຕິ? ໄດ້ຍິນບໍ່? ສຽງຂາດເດີທ່ານປະທານເດີ ປາກົດວ່າສິກໂນອິນເຕີເນັດພາກສ່ວນເຢຍລະມັນນີ້ຍັງອ່ອນລົງຫຼາຍ ແຕ່ວ່າ ໄປ ໄປພ້ອມໄປຫຼາຍທີ່ ໄດ້ຍິນ ບໍ່ໄດ້ຍິນສຽງ ບໍ່ໄດ້ຍິນສຽງ. ແປວ່າ ແສງໄດ້ຍິນບໍ່? ບໍ່. ເອົາ ເຊີນເລີຍທ່ານປະທານ. ບໍ່ໄດ້ຍິນ. ຖ້າກະເຮົາຊິສະຫຼຸບເລີຍເນາະ. ສະຫຼຸບຊະ. ນີ້ມັນບໍ່ໄດ້ນະ ສິກໂນຂອງປະທານແບດຫຼາຍ ແບດຫຼາຍ. ແມ່ນລະ ຕ່ຳຫຼາຍ. ກໍແປວ່າມີຫຍັງກໍຕາມ ໃນມື້ນີ້ກໍເປັນມື້ສຳຄັນອີກມື້ໜຶ່ງຂອງພັນທະມິດປະຊາທິປະໄຕ ໂດຍສະເພາະແລ້ວແມ່ນຕອນຕົ້ນຫັ້ນ ແມ່ນການເຂົ້າມາໃນລາຍການມື້ນີ້ ພວກເຮົາກໍໄດ້ລາຍງານ ທ່ານປະທານກໍໄດ້ລາຍງານການເຄື່ອນໄຫວຕ່າງໆ ຢູ່ທີ່ປະເທດອອສເຕຣເລຍ ແລະ ປະເທດນິວຊີແລນ ໄດ້ມີການຮັບຮູ້ເລື່ອງການຮ່ວມໄມ້ຮ່ວມມືນຳກັນໃນສາກົນ. ອັນນີ້ກໍເປັນພາກສ່ວນສຳຄັນຂອງການເຄື່ອນໄຫວຂອງພັນທະມິດປະຊາທິປະໄຕຂອງເຮົາ ໄດ້ນຳເອົາຄວາມຈິງມາສະເໜີຕໍ່ທ່ານແລະພີ່ນ້ອງເຮົາໃຫ້ຮູ້ຈັກ ແລະ ກໍຮັບຊົມ ແລະ ກໍຮັບຊາບນຳກັນ. ຕົວທີສອງ ພາກສ່ວນສຳຄັນທີສອງນີ້ກໍສຳຄັນທີ່ສຸດ ມັນກ່ຽວກັບເລື່ອງການ ຄວາມບໍ່ເຂົ້າໃຈອີ່ຫຍັງຕ່າງໆທີ່ເກີດຂຶ້ນພາຍໃນຂອງພັນທະມິດປະຊາທິປະໄຕ. ທາງຄະນະນຳຂອງເຮົາ ຊຶ່ງເປັນຕາງໜ້າຢູ່ໃນເຈັດປະເທດ ກໍໄດ້ເຂົ້າມາລວມໃນມື້ນີ້ ພ້ອມພຽງຮຽງໜ້າກັນ ຕອບສະໜອງຂໍ້ຄິດເຫັນຕ່າງໆ ຄວາມເກີດຂຶ້ນຕ່າງໆ ເຫດຜົນຕ່າງໆ ມາຍັງພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ເພື່ອນສະມາຊິກຂອງເຮົາແລ້ວ. ຫວັງຢ່າງຍິ່ງວ່າເພື່ອນສະມາຊິກຂອງເຮົາທຸກຖ້ວນໜ້າ ຄົງຈະໄດ້ຟັງຄຳເຫັນຂອງແຕ່ລະຄະນະປະທານຂອງແຕ່ລະປະເທດ, ຟັງຄຳເຫັນຂອງທ່ານປະທານ ແລ້ວກໍອອກຄວາມຄິດຄວາມເຫັນກັນມາໃນຮອດປັດຈຸບັນນີ້. ມື້ນີ້ກໍຍືດເຍື້ອຍາວນານມາສົມຄວນ. ຫວັງຢ່າງຍິ່ງວ່າຂອງເຮົາຄົງຈະເຂົ້າໃຈ ແລະກໍມີຄວາມເຊື່ອໝັ້ນໃນການນຳພາຂອງພັນທະມິດປະຊາທິປະໄຕ. ພັນທະມິດປະຊາທິປະໄຕຂອງເຮົາໄດ້ຕັ້ງຂຶ້ນມາຕັ້ງແຕ່ປີ 2009 ຈົນຮອດປັດຈຸບັນນີ້. ຜົນງານທີ່ໄດ້ຮັບປະດິດອອກມາ ສະແດງອອກມາ ແມ່ນການຕໍ່ສູ້ເພື່ອໃຫ້ມີການປ່ຽນແປງ ໃຫ້ມີລະບົບປະຊາທິປະໄຕ, ການປົກຄອງລະບອບປະຊາທິປະໄຕເກີດຂຶ້ນຢູ່ໃນ ສປປ ລາວ ປະເທດຊາດບ້ານເມືອງ ບ້ານເກີດເມືອງນອນຂອງພວກເຮົາ. ການເຄື່ອນໄຫວຂອງພວກເຮົາ ບໍ່ວ່າໃນລັກສະນະໃດ ໂດຍສະເພາະໃນລັກສະນະສາກົນ ກາຍເປັນມີດຄົມ ຫອກແຫຼມອັນຄົມ ດັ່ງທີ່ທ່ານແສງ ຈິນດາໄລ ໄດ້ເວົ້າຂຶ້ນ ຕໍ່ຍອກອົກຂອງຜູ້ກຳອຳນາດພັກປະຊາຊົນປະຕິວັດລາວປັດຈຸບັນນີ້. ດຽວນີ້ເຂົາເອງຢູ່ໃນລັກສະນະອັນຄອນແຄນ ຄືຈະເຂົາເວົ້າເອງ. ຄຳວ່າຄອນແຄນນີ້ແມ່ນຢືມຄຳເຂົາເອງມາເວົ້າ ໃນລັກສະນະທີ່ຄອນແຄນທີ່ສຸດແລ້ວ. ໃກ້ແລ້ວ ອະວະສານໃກ້ຊິຮອດແລ້ວ. ເຂົາພະຍາຍາມດີ້ນວິ່ງເຕັ້ນທຸກສິ່ງທຸກຢ່າງ ພະຍາຍາມສ້າງຄວາມແຕກແຍກເກີດຂຶ້ນໃນສັງຄົມລາວຂອງເຮົາ ບໍ່ວ່າຢູ່ໃນນອກປະເທດນີ້ ບໍ່ວ່າຢູ່ໃນແຕ່ແບບຢູ່ໃນສະຫະລັດອາເມລິກາ ຢູ່ແຄນາດາ ຢູ່ອົດສະຕຣາລີ ຢູ່ນິວຊີແລນກໍເຊັ່ນດຽວກັນ. ປະສົບປະການແນວດຽວກັນໝົດ ເກີດຂຶ້ນທັບມ້າງສັງຄົມລາວຂອງເຮົາໃຫ້ແຕກໃຫ້ມຸ່ນ ບໍ່ໃຫ້ເປັນກຳລັງແຮງກັບຄືນເມືອຕໍ່ສູ້ ສ້າງຄວາມຜັກດັນໃຫ້ມີການປ່ຽນແປງຢູ່ໃນ ສປປ ລາວ. ອັນນີ້ສຳຄັນທີ່ສຸດ. ມື້ນີ້ຂ້າພະເຈົ້າຄິດວ່າເຫັນເວລາສົມຄວນແລ້ວ ແຈ້ງຂ່າວສົມຄວນແລ້ວ ເພື່ອນສະມາຊິກຂອງເຮົາອີກຄັ້ງໜຶ່ງ ກໍຂໍໃຫ້ພວກທ່ານທັງຫຼາຍ ຂໍຂອບໃຈນຳການສະໜັບສະໜູນມາຍັງ ຈາກສະມາຊິກພັນທະມິດຂອງເຮົາທຸກທົ່ວໜ້າ ທີ່ໃຫ້ການສະໜັບສະໜູນສະເໝີຕົ້ນສະເໝີປາຍ. ພາລະກິດຕ່າງໆທີ່ພວກເຮົານຳໄປປະຕິບັດໄປເຮັດ ແມ່ນເກີດໄດ້ເປັນໄປໄດ້ ຍ້ອນການສະໜັບສະໜູນ ນ້ຳໃຈເສຍສະຫຼະຂອງພວກທ່ານທຸກຜູ້ທຸກຄົນ. ພວກເຮົາຄະນະນຳຂໍສາບານຕໍ່ພວກທ່ານວ່າ ພວກເຮົາຈະກະທຳການທຸກສິ່ງທຸກຢ່າງດ້ວຍຄວາມສຸດຈະລິດໃຈ, ມີຄວາມຊື່ຕົງຕໍ່ອຸດົມການຂອງພັນທະມິດປະຊາທິປະໄຕ, ຈະບໍ່ມີການອ່ອນໄຫວອີ່ຫຍັງໝົດ ທຸກສິ່ງທຸກຢ່າງໝົດ ຈົນກວ່າຈະໄດ້ມີປະຊາທິປະໄຕເກີດຂຶ້ນຢູ່ໃນເມືອງລາວ. ຂໍສະແດງຄວາມເຫັນໃຈອີກຄັ້ງໜຶ່ງໃນການສະໜັບສະໜູນຂອງພວກທ່ານ. ໂອກາດໜ້າ ໃນວັນທິດໜ້າ ວັນສຸກໜ້າ ພວກເຮົາຈະກັບຄືນມາພົບພໍ້ກັບທ່ານພໍ່ແມ່ພີ່ນ້ອງຂອງເຮົາ ຖ້າມີຄວາມຮຽກຮ້ອງຕ້ອງການ. ກ່ອນເວລານັ້ນຈະມາເຖິງ ກໍຂໍຂອບອົກຂອບໃຈມາຍັງທ່ານປະທານຂອງປະເທດ ພັນທະມິດປະຊາທິປະໄຕປະຈຳປະເທດແຄນາດາ, ທ່ານປະທານປະຊາທິປະໄຕປະຈຳປະເທດນິວຊີແລນ. ຂໍຂອບໃຈນຳທ່ານປະທານທີ່ວ່າດຽວນີ້ຫັ້ນຢູ່ໃນ ສິກໂນຂອງເພິ່ນຍາກຫຼາຍ, ກໍຂໍຂອບໃຈນຳທ່ານປະທານພັນທະມິດປະຊາທິປະໄຕປະຈຳຍີ່ປຸ່ນ ແລະ ກັບປະເທດຝຣັ່ງເສດ ເພິ່ນໄດ້ອອກໄປກ່ອນລາຍການຂອງເຮົາ ແລະ ຂ້າພະເຈົ້າເອງ ວັນລັງ ຄຳສຸກ ຈາກສະຫະລັດອາເມລິກາ ຂໍຈາກລາທ່ານພໍ່ແມ່ພີ່ນ້ອງໄປກ່ອນ. ໂອກາດໜ້າພໍ້ກັນໃໝ່. ສະບາຍດີ. ສະບາຍດີ. ໂອເຄ. ແປແລເອີຍແກ້ມເຈົ້າ ແປແລມາບອກຮັກບອກແນ່ ເປັນຕາໄດ້ຕາດີ ຄັນໄດ້ກັນອີ່ຫຼີ ຈັກຊິເປັນຈັ່ງໃດດອກ. ຟັງຈັ່ງໜຶ່ງຄືເວົ້າຫຍອກ ຟັງຈັ່ງໜຶ່ງຄືຈິງ. ຂ້ອຍຄິດຢ້ານໄດ້ເດ້ ຢ້ານມາຕົວະແມ່ຍິງໄດ້ນອນກິ້ງແຕ່ຜ້າຫົ່ມຍ້ອນສາຍຕົມ. ເອີຍ ເອີຍ ມື້ນີ້ຈັ່ງແມ່ນໄກ່ປູຮ້ອງ ຄັນກະຕາງອຍຄອນ ຂ້ອຍອອນຊອນສຽງຂັນ ອັນຄອນແຕ່ຍາມເຊົ້າ ຢ້ານແຕ່ເຫ ເຫັນດອກລາວມາພໍ້ ຊົງຄໍເພິ່ນຊິໝຸ່ນ ຢ່າມາຫາກະຕາຄຸນ ແຖວນີ້ຢາກໄດ້ຫູ ຫຼືວ່າ ຄັນຮ່ວມເຮຫາສູ້ ຄູ່ຄອນຢາກອ່ອນແອວ ຫວງແກ້ວໃຫ້ໝູ່ ຫຼືຫວງສູ່ຄູ່ນອນ ບອກແນ່ຊາຍຢ່າໃຈຮ້ອນ ຄອນຄະນິງໃຫ້ລຳບາກ ຫາກຊາຍຮັກແທ້ໆ ໃຫ້ຫາເຖົ້າແກ່ມາ ບ້ານບໍ່ໄກດອກນາ ໄປໂລດຄັນປາສົງ ຂໍບອກລົງຕາມກ່ອນ ບ່ອນໝໍລຳສົມບູນ ຢູ່ເຂດໂພນທອງຂຸນ ຢາກເມືອສູນເມືອຕ້ອງ ເມືອຖາມພໍ່ບຸນທອງ ຢູ່ຄັນແຍງພຸ້ນແນ່ ເປັນເຖົ້າແກ່ຝ່າຍໝໍລຳ ຊິຂໍບອກຕື່ມ ສ້າງທາງລຳໃຕ້ແລກກ່ອນ ຢາກເມືອເອົາເມຍຊ້ອນ ນອນຮຽນກະເຊີນໂລດ ສວນເຂົ້າໂພດລ້ອມຮົ້ວ ເບິ່ງນ້ຳບຸນສີຮາວ ຄັນຢາກໄດ້ຮີບຟ້າວ ເອົາເຖົ້າແກ່ເມືອນຳ ເຈົ້າໂຄດມີແຕ່ໝໍລຳ ຊິນັ່ງທັງແຖວລ້ອມ ຄັນເຫັນດີເຫັນພ້ອມ ຮຽງກັນນັ້ນກໍງ່າຍ ບອກແດ່ເດີຝ່າຍອ້າຍ ສະບາຍທ້ອງທ່ຽວເຖິງ ຄັນຢາກກິນປາເພິ່ງສຽບ ເຫຍື່ອລອຍກໍຍັງໄດ້ ເມືອໂລດເດີແຖວໃຕ້ ໄປມາເກີນມັນງ່າຍ ຮອດ 10 ປາຍກວ່າບ້ານ ສຳລານລົ້ນໝູ່ປະຊາ ພັດທະນາຫຼາຍບ້ານ ລວມກັນເປັນບ້ານໃຫຍ່ ໃຄກວ່ານອນລາລາ ນາງສີຖາຄັນຜີເມືອ ມັກທັງເຮືອລອຍນ້ຳ ງາມກໍດອນແກ້ງກາຍ ແຕ່ລະວັງແມ່ອ້າຍ ຢ້ານພົມກ້ອນໜ່ວຍໝາກຫີນ ໝາກຫີນ ຢ້ານພົມກ້ອນໜ່ວຍໝາກຫີນ ວ່າຈັ່ງໃດຫວ່າງກີ້ ຄືຈັ່ງນ້ອງໄດ້ຍິນວ່າຢາກກ່ຽວຢາກຮັກ ຄືຈັ່ງວ່າອ້າຍມັກ ຊິເມືອແຕ່ງເມືອແປງ ຄ່າດອງນ້ອງບໍ່ແພງດອກ ມອບເຖົ້າມອບແກ່ ຂໍຖ້າແນມແຕ່ພໍ່ແມ່ ຕົກລົງເຫັນດີ ຄັນອ້າຍເວົ້າຖືກໃຈ ບາງເທື່ອໄດ້ເມຍຟຣີ ເມືອນອນໃນບ່ອນ ແຕ່ວ່າ ເມືອຫາພໍ່ແມ່ກ່ອນ ໃຫ້ມາເວົ້າມາຈາ ໃຫ້ມາຮ້ອງມາຫາ ຄ່າດອງສິນສອດ.